ສະບາຍດີ, ມື້ນີ້ເຮົາຈະມາແນະນຳແອັດອິນຟັງຊັນເນາະ ໃນການຄຳນວນເງິນປີການ, ຊອກຫາເງິນດັດຊະນີ, ເງິນຕຳແໜ່ງຕ່າງໆເນາະ. ຈະມາແຈ້ງເລີຍເນາະ ເພາະວ່າມີແຈ້ງການອອກມາໃໝ່ເນາະ, ຄ່າດັດຊະນີ 2026 ນີ້ເນາະ. ອັນໂຕໄຟລ໌ຕົວຢ່າງທີ່ເຮົາໄດ້ລົງໃນເມື່ອກ່ອນນັ້ນ ແມ່ນວ່າຄ່າດັດຊະນີໂຕນີ້ ໃນຊ່ວງຂັ້ນ 3 ນີ້ຈະມີການຫຼຸດລົງຂັ້ນໜຶ່ງເນາະ ຕາມແຈ້ງການອອກໃໝ່ໃນເດືອນ 12 ລ່າສຸດນີ້ເນາະ. ໂຕແຈ້ງການອັນໃນເດືອນ 11 ນີ້ແມ່ນຖືວ່າຊັ້ນຂັ້ນຈະເລີ່ມແຕ່ 277 ເນາະ, ໂຕນີ້ເຂົາຈະຫຼຸດເປັນ 276 ເນາະ, ມັນຈະຫຼຸດຂັ້ນໜຶ່ງເນາະ ສຳລັບພາກສ່ວນໂຕນີ້ເນາະ. ກໍເລີຍຈະມາແຈ້ງເຕີມເນາະ ສຳລັບຄົນໃດທີ່ໄດ້ໃຊ້ແອັດອິນຟັງຊັນຂອງເຮົານີ້ເນາະ, ການຄຳນວນດັດຊະນີໃນເມື່ອກ່ອນມັນຈະຜິດພາດເນາະ, ມັນຈະຜິດຂັ້ນໜຶ່ງເນາະ, ເພາະວ່າເຮົາເອົາຕາມເອກະສານແຈ້ງການໂຕເດືອນ 11 ນັ້ນເນາະ, ເພາະວ່າມັນຍັງບໍ່ເປັນທາງການເທື່ອ, ເຮົາກໍຈະມາເອົາໂຕນີ້ ໂຕລ່າສຸດ ກໍຄືວ່າໃນວັນທີ 1 2026 ນີ້ເນາະ ຈະໄດ້ມີອັນຄ່າດັດຊະນີທີ່ຖືກຕ້ອງ 100% ແລ້ວເນາະ. ໂຕນີ້ຖ້າວ່າຜູ້ໃດທີ່ໂຫຼດໄຟລ໌ຂອງເຮົາໄປແລ້ວ ຢາກໄດ້ໄຟລ໌ໂຕໃໝ່ໂຕໃດກໍສາມາດຕິດຕໍ່ສອບຖາມໄດ້ເນາະ, ເພາະວ່າເຮົາໄດ້ມີການອັບເດດໃໝ່ເປັນເວີຊັນ 1.2 ແລ້ວເນາະ. ເຮົາຈະມາອະທິບາຍການນຳໃຊ້ແອັດອິນຟັງຊັນໃນການຄຳນວນເງິນເດືອນ 2026 ນີ້ເນາະ ວ່າມັນຈະໃຊ້ແບບໃດ. ເຮົາຈະມາເລີ່ມແຕ່ໃສ່ສູດນີ້ເນາະ, ສູດດັດຊະນີເນາະ. ສູດດັດຊະນີກໍຄືວ່າເຮົາຕ້ອງພິມສູດ, ເມື່ອເຮົາຕິດຕັ້ງແອັດອິນແລ້ວ ເຮົາກໍຈະພິມສູດ PH ເນາະ. PH ມັນກໍຈະມີອັນຫຼາຍຟັງຊັນຂຶ້ນມາ, ເຮົາກໍຈະເລືອກຫາວ່າດັດຊະນີເນາະ, ເພາະວ່າມັນຈະເປັນຫ່ວງດຽວກັນ. ເຮົາຈະເລືອກວ່າຊັ້ນ ແລ້ວກໍໃສ່ເຄື່ອງໝາຍຈຸດເນາະ, ຂັ້ນເນາະ. ສູດຂອງເຮົາມັນຈະສະແດງອັນເປັນຄ່າດັດຊະນີອັນປັດຈຸບັນນີ້ໃຫ້ເລີຍເນາະ, ແບບອອໂຕ້ເລີຍເນາະ, ເພາະວ່າເຮົາໄດ້ຟິກໃສ່ໃນອັນລະຫັດມັນແລ້ວເນາະ, ໂຕນີ້ເນາະ, ແປວ່າຖືກຕ້ອງ 100% ເນາະ. ເງິນປີການກໍເຊັ່ນດຽວກັນເນາະ, ພິມສູດປີການເນາະ, ພິມເທົ່າກັບ ແລ້ວກໍພິມ PH ເນາະ, ເລືອກເອົາປີການເນາະ, ແລ້ວກໍກົດໃສ່ປີການນີ້ເນາະ. ສູດມັນຈະຄຳນວນໃຫ້ເຮົາແບບອອໂຕ້ເນາະ, ເພາະວ່າ ຫຼືວ່າຈະເບິ່ງຂໍ້ມູນລາຍລະອຽດຢູ່ນີ້ກໍໄດ້ເນາະ, ເພາະວ່າເຮົາໄດ້ຂຽນໃສ່ເລີຍວ່າ year ເນາະ, ໃສ່ຈຳນວນປີທີ່ຕ້ອງການຄຳນວນເປັນເງິນປີການທີ່ຈະໄດ້ຮັບຕາມລະບຽບການນີ້ເນາະ. ເຮົາໃສ່ຫຼາຍມັນກໍຈະໃສ່ອອໂຕ້ເລີຍເນາະ, ສົມມຸດ 25 ປີກໍ 550,000 ເນາະ ໂຕນີ້ເນາະ. ແລ້ວມາເບິ່ງສູດຄຳນວນອາກອນເນາະ, ສູດຄຳນວນອາກອນກໍຈະເຊັ່ນດຽວກັນເນາະ, ກໍພິມ PH ເນາະ, ກໍເລືອກອາກອນເນາະ. ອາກອນນີ້ໃນການຄຳນວນນີ້ຄືວ່າ ເຮົາຈະເອົາເງິນກ່ອນຫັກນີ້ເນາະ ມາລົບໃຫ້ເງິນທີ່ຫັກ 8% ແລ້ວເນາະ, ຈະເປັນເງິນທີ່ຕ້ອງຫັກອາກອນຕົວຈິງເນາະ, ເພາະວ່າເງິນກ່ອນຫັກນີ້ເຮົາຈະຕ້ອງມາຫັກ 8% ກ່ອນ ແລ້ວຈະມາຫັກອາກອນນຳຫຼັງເນາະ, ຕາມລະບຽບການທີ່ປະຕິບັດນະເນາະ. ເຮົາກົດເອັນເຕີເນາະ, ແປວ່າມັນຈະຄຳນວນໃຫ້ເຮົາອອໂຕ້ເນາະ. ການນຳໃຊ້ສູດແອັດອິນຟັງຊັນກໍຈະມີຄ່າວໆສ່ຳນີ້ເນາະ. ຖ້າເຮົາຕ້ອງການພິມສູດລວມຂີ້ໄລ່ເງິນເດືອນເລີຍ ກໍພິມສົມມຸດ PH ເນາະ, ຕົວຢ່າງເນາະ PH ຈະເລືອກຫາວ່າເງິນເດືອນລັດຖະກອນນີ້ເນາະ. ຖ້າເຮົາບໍ່ແນ່ໃຈ ເຮົາຈະກົດທີ່ສູດນີ້ເນາະ, ມັນຈະຂຶ້ນມາໃຫ້ເຮົາໃສ່ບລັອກມັນເນາະ, ຄືວ່າກ່ອນອື່ນເຮົາຈະໃສ່ດັດຊະນີ, ຕົວຢ່າງເຮົາຈະໃສ່ຂັ້ນເລີ່ມຕົ້ນ 11/1 260 ເນາະ, ປີການ 1 ປີເນາະ, ເງິນຕຳແໜ່ງ ຕຳແໜ່ງວິຊາການຕາມລະບຽບແຈ້ງ 2026 ນີ້ຄືວ່າ 900,000 ກີບເນາະ, ພິມໃສ່ 900,000 ກີບເນາະ. ຖ້າມີເມຍກໍໃສ່ເນາະ, ຖ້າມີລູກກໍໃສ່ເນາະ. ແປວ່າຜົນລວມມັນກໍຈະອອກມາໃຫ້ເຮົາຄືວ່າ 3019 3,119,220 ກີບເນາະ. ມັນກໍຈະມີບອກແຕ່ລະບລັອກເນາະ ເປັນພາສາລາວເນາະ, ຄືວ່າຖ້າເມຍຕ່ຳກໍໃຫ້ໃສ່ 1 ເນາະ, ອັນນີ້ລູກ ໃສ່ຈຳນວນລູກທັງໝົດຕາມລະບຽບການ 18 ປີລົງມາເນາະ, ປີການກໍໃສ່ປີການ, ຄ່າດັດຊະນີກໍມັນຈະບອກໃຫ້ເຮົາເນາະ. ສູດມັນກໍຈະຄຳນວນໃຫ້ແບບອອໂຕ້ເລີຍເນາະ, ຄືວ່າໂຕນີ້ເນາະ 1 ປີນີ້ເນາະ ມັນຈະເທົ່າກັນ ເຫັນວ່າໂຕນີ້ເນາະ ກັບໂຕນີ້ ມັນເປັນທຣູນີ້ ແປວ່າເທົ່າກັນເນາະ. ສຳລັບການນຳໃຊ້ຟັງຊັນຂີ້ໄລ່ເງິນເດືອນພາກລັດນີ້ເນາະ ກໍຈະຈົບພຽງເທົ່ານີ້ເນາະ. ແລ້ວກໍມາຕໍ່ຟັງຊັນຄຳນວນເງິນເປັນຕົວໜັງສືນີ້ ແອັດອິນຂອງເຮົານີ້ມັນຈະຮອງຮັບຫ້າພາສາເນາະ, ຄືວ່າພາສາລາວ, ພາສາໄທ, ພາສາອັງກິດເນາະ, ພາສາຫວຽດນາມ ແລ້ວກໍພາສາຈີນເນາະ. ພາສາລາວນີ້ກໍຈະມີວ່າຕ້ອງການຟັງຊັນໃຫ້ມັນຄຳນວນແບບ ແບບໝື່ນບໍ ຫຼັກໝື່ນກໍໄດ້ເນາະ ໄອທີເນາະ ຕົວນີ້ເນາະ ຈະເປັນລາ ໃສ່ອັນຕົວຫຍໍ້ຂອງລາວເຮົາເນາະ ລາ 2 ນີ້ເນາະ. Language not ເອົາ 1000 ໜຶ່ງ ສອງ ສາມ ສີ່ ຫ້າ ຕົວນີ້ມັນຈະເປັນໝື່ນເນາະ ສາມາດສັງເກດເຫັນວ່າ ອັກສອນລາວນີ້ ໂຕລາ 2 ນີ້ມັນຈະເປັນໝື່ນເນາະ ກໍວ່າ 123,600 ຖ້າເປັນ ເບິ່ງ ຖ້າໃສ່ເປັນລາທຳມະດານີ້ເນາະ ມັນຈະອ່ານເປັນຫຼັກພັນເນາະ 123,000 ເນາະ ສາມາດເລືອກໃຊ້ເນາະ ໄປສ້າງໃບບິນ ສ້າງການຄຳນວນຕ່າງໆນີ້ ກໍສາມາດໃຊ້ຟັງຊັນອ່ານຕົວເລກເປັນຕົວໜັງສືຂອງເຮົາໄດ້ເນາະ ສາມາດນຳໃຊ້ໄດ້ທຸກເອກະສານທີ່ມີການຕິດຕັ້ງແອັດອິນນີ້ເນາະ ແລ້ວກໍສາມາດອ່ານເບິ່ງຄູ່ມືຕ່າງໆໄດ້ເນາະ ທີ່ເວັບໄຊນີ້ເນາະ ຖ້າສົນໃຈກໍເຂົ້າໄປທີ່ເວັບໄຊເຮົານີ້ເນາະ ເຂົ້າໄປອ່ານ ເລືອກອ່ານເບິ່ງເນາະ ມັນກໍຈະມີວິທີຟັງຊັນຕ່າງໆ ການຕິດຕັ້ງແອັດອິນນີ້ເນາະ ຈະມີຮູບຮ່າງໜ້າຕາຈັ່ງໃດກໍ ຖ້າໃຜທີ່ມີໄຟລ໌ແອັດອິນນຳໃຊ້ແລ້ວເນາະ ຕ້ອງການຢາກອັບເດດເປັນເວີຊັນລ່າສຸດ ກໍສາມາດຕິດຕໍ່ສອບຖາມທີ່ຂ້າພະເຈົ້າໄດ້ເນາະ ເພາະວ່າຂ້າພະເຈົ້າຈະສົ່ງໃຫ້ເປັນໄຟລ໌ລ່າສຸດເນາະ ສາມາດສອບຖາມໄດ້ທີ່ເບີນີ້ເລີຍເນາະ. ສຸດທ້າຍນີ້ການແນະນຳການໃຊ້ຟັງຊັນການອັບເດດນີ້ກໍຈະຈົບພຽງເທົ່ານີ້ເນາະ. ຖ້າມີຄຳເວົ້າຄຳວ່າຫຍັງທີ່ບໍ່ຖືກຕ້ອງຊັດເຈນຈັ່ງໃດກໍຕຳໜິຕິຊົມມາໄດ້ເນາະ. ຂໍຂອບໃຈ.